ຫຼວງພະບາງ ອອກແຮງງານສ້າງຄວາມສວຍງາມໜ້າຢູ່ ຕ້ອນຮັບບຸນປີໃໝ່ລາວ. ວັນທີ 3 ເມສາ 2026 ນີ້, ພະນັກງານອົງການຈັດຕັ້ງມະຫາຊົນ, ແມ່ຍິງ, ຊາວໜຸ່ມ ແລະ ກຳມະບານ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຫຼວງພະບາງ ໄດ້ພ້ອມກັນສ້າງຂະບວນການອອກແຮງງານອະນາໄມ ແລະ ທາສີຢູ່ບໍລິເວນແຫຼ່ງທ່ອງທ່ຽວພູສີ, ຊຶ່ງເລີ່ມຈາກໜ້າຫໍພິພິທະພັນແຫ່ງຊາດຫຼວງພະບາງ ຈົນຮອດພະທາດພູສີ. ທ່ານ ສົມໃຈ ຫົງສະຫວັນ ຫົວໜ້າຂະແໜງວັດທະນະທຳ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ພະແນກວັດທະນະທຳ ແລະ ການທ່ອງທ່ຽວ ໃຫ້ສຳພາດວ່າ, ການສ້າງຂະບວນການອອກແຮງງານໃນຄັ້ງນີ້ ເປັນການສ້າງຂະບວນການຕ້ອນຮັບວັນສຳຄັນຂອງຊາດ, ເປັນຕົ້ນ ກອງປະຊຸມຄັ້ງປະຖົມມະເລີກຂອງສະພາປະຊາຊົນແຂວງຊຸດທີ 5 ແລະ ບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້ ໃຫ້ເປັນຂະບວນການຟົດຟື້ນ. ຊຶ່ງການອອກແຮງງານໄດ້ແບ່ງຄວາມຮັບຜິດຊອບໃຫ້ແຕ່ລະຂົງເຂດຄື ຂົງເຂດທ່ອງທ່ຽວ, ອະນາໄມ, ເກັບກວາດຂີ້ເຫຍື້ອ ແລະ ທາສີທາງຂຶ້ນພູສີ ເບື້ອງໜ້າຫໍພິພິທະພັນແຫ່ງຊາດ ຫາຈຸດຂາຍປີ້. ຂົງເຂດບໍລິຫານ ຮັບຜິດຊອບແຕ່ຈຸດຂາຍປີ້ຫາແທ່ນໂພ ແລະ ຂົງເຂດວັດທະນະທຳ ຮັບຜິດຊອບແຕ່ແທ່ນໂພຫາພະທາດພູສີ. ທ່ານໃຫ້ຮູ້ຕື່ມວ່າ, ນອກຈາກການອອກແຮງງານຢູ່ບໍລິເວນພະທາດພູສີ, ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ປັບປຸງແຫຼ່ງທ່ອງທ່ຽວ ເຊັ່ນ ຕາດກວາງຊີ, ວັດວິຊຸນ, ຫໍພິພິທະພັນ ແລະ ອື່ນໆ, ໂດຍສະເພາະແມ່ນຫ້ອງນ້ຳ, ປະກອບຕັ່ງນັ່ງໃຫ້ນັກທ່ອງທ່ຽວ, ອະນາໄມທາສີ ເພື່ອໃຫ້ມີຄວາມສະອາດງາມຕາ, ເປັນການຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະມາທ່ຽວຊົມ ແລະ ຫຼິ້ນບຸນປີໃໝ່ລາວຢູ່ແຂວງຫຼວງພະບາງ ໃຫ້ມີຄວາມປະທັບໃຈ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.